ສະບາຍດີ, ມື້ນີ້ເຮົາຈະມາຮຽນວິຊາວິເຄາະຫຼັກຊັບ ບົດທີ 8 ວ່າດ້ວຍເລື່ອງກຣາຟເທັກນິກ. ຈຸດປະສົງຂອງບົດນີ້ນະ ເພື່ອໃຫ້ເຮົາເຂົ້າໃຈ ແລະ ມີທັກສະໃນການນຳເອົາທິດສະດີວິເຄາະທາງດ້ານເຕັກນິກ ແລະ ການເຄື່ອນໄຫວຂອງກຣາຟລາຄາໄປໃຊ້ໃນການລົງທຶນ. ສອງ ແມ່ນເພື່ອໃຫ້ເຮົາສາມາດກຳນົດກົນລະຍຸດການລົງທຶນທີ່ເໝາະສົມແກ່ຫຸ້ນກຸ່ມຕ່າງໆໄດ້. ມາເບິ່ງແນວຄວາມຄິດກ່ຽວກັບການວິເຄາະປັດໄຈທາງດ້ານເຕັກນິກ. ທີ່ເຫັນຢູ່ນີ້ແມ່ນຮູບກຣາຟ ຫຼືວ່າຮູບສະແດງປະລິມານການຊື້ຂາຍຂອງຫຸ້ນໃນແຕ່ລະມື້. ມາເບິ່ງກ່ອນເນາະ, ຄົນທີ່ບໍ່ປະສົບຄວາມສຳເລັດໃນການລົງທຶນນະ ປະເພດທີໜຶ່ງແມ່ນຫຼິ້ນຫຸ້ນທຸກແບບນະ, ຫຼິ້ນເກັງກຳໄລ, ຫຼິ້ນເປັນຮອບ ແລ້ວກໍຫຼິ້ນແບບ VI ນະ, ຊຶ່ງໝາຍເຖິງລົງທຶນໄລຍະຍາວນະ. ອັນທີສອງແມ່ນຟັງນັກວິເຄາະທຸກຄົນນະ, ມີແຕ່ຊື້ຫຸ້ນນະ, ບໍ່ໄດ້ສົນໃຈໃນລາຍລະອຽດນະ, ຟັງນັກວິເຄາະມາແລ້ວກໍໄປຊື້ຫຸ້ນເລີຍ. ອັນທີສາມແມ່ນຊື້ຫຸ້ນທຸກຕົວທີ່ຄົນຊ່າກັນວ່າດີນະ, ມີໂວລຸ່ມຫຼາຍນະ, ແລ້ວກໍມີຄົນບອກວ່າໃຫ້ເກັງກຳໄລນະ. ກຸ່ມທີສີ່ແມ່ນເປັນ messenger ນະ, ຮັບສົ່ງຂ່າວໃຫ້ໝູ່ເພື່ອນນະ ວ່າອັນໃດດີ ແລ້ວກໍໄປແຈ້ງໝູ່ນະວ່າຫຸ້ນຕົວນີ້ໜ້າສົນໃຈ. ກຸ່ມທີຫ້າແມ່ນກຸ່ມຄົນປະເພດລົງກໍຢ້ານນະ, ຫຸ້ນລົງກໍຢ້ານ, ຫຸ້ນຂຶ້ນກໍແຫ່ເຂົ້າໄປຊື້ນະ, ແລ້ວກໍອີກຄົນໜຶ່ງກໍຊື້ກໍກັງວົນນະ, ຂາຍກໍຊີຣຽສນະ. ອີກກຸ່ມໜຶ່ງແມ່ນຊີວິດມີແຕ່ວິໄນນະ, ມີຕ້ອງຄັດລອສຕະຫຼອດນະ, ເຮັດຫຍັງກໍບໍ່ໄດ້ນະ, ໝາຍເຖິງວ່າເຖິງຈຸດທີ່ຄັດລອສກໍຄັດລອສຕະຫຼອດນະ. ບາງເທື່ອມັນເກີດແຄ່ວິກິດຊົ່ວຄັ້ງຊົ່ວຄາວນະ, ກໍໄປຄັດລອສມັນນະ, ໃນຂະນະທີ່ພື້ນຖານຫຸ້ນມັນຍັງດີຢູ່. ອັນທີເຈັດ ບໍ່ເຂົ້າໃຈເລື່ອງການແບ່ງເງິນນະ ແລະ ການກະຈາຍຄວາມສ່ຽງນະ, ລົງທຶນໃນຫຸ້ນກຸ່ມດຽວນະ. ແລ້ວກະແປດແມ່ນຄິດວ່າການຫຼິ້ນຫຸ້ນແມ່ນການໂຍນຫົວໂຍນກ້ອຍນະ, ແລ້ວແຕ່ດວງນະ, ບໍ່ໄດ້ໄປເບິ່ງປັດໄຈພື້ນຖານ, ບໍ່ໄດ້ສຶກສາຂໍ້ມູນຂອງບໍລິສັດນັ້ນຢ່າງລະອຽດ. ສິ່ງທີ່ພວກເຮົາໄດ້ຮຽນມາແລ້ວນະ, ຫຸ້ນນະ ກໍປຽບກັບການຂຶ້ນລົງຂອງນ້ຳທະເລເນາະ, ແນວໂນ້ມຂາຂຶ້ນນະ ກໍປຽບສະເໝືອນນ້ຳຂຶ້ນ, ແນວໂນ້ມຂາລົງນະ ກໍປຽບສະເໝືອນນ້ຳລົງນະ. ແລ້ວເຮົາກໍໄດ້ຮຽນແນວໂນ້ມນະວ່າເປັນແນວໃດ. ເຮົາໄດ້ເບິ່ງການເສັ້ນແນວໂນ້ມນະ, ເບິ່ງຮູ້ວ່າແນວຮັບແນວຕ້ານໝາຍຄວາມວ່າແນວໃດ, ຄວາມຊັນ ແລະ ການດີດຕົວ, ການປ່ຽນແປງແນວໂນ້ມເນາະ, ແລ້ວກະຮູບຮ່າງຂອງຮູບແບບທີ່ໃຊ້ເພື່ອສັງເກດການປ່ຽນແປງແນວໂນ້ມ, ຮູບຮ່າງ ຫຼືວ່າຮູບແບບເພື່ອໃຊ້ສັງເກດການປັບຖານລາຄາ. ຂໍ້ມູນທັງໝົດເຮົາສາມາດໃຊ້ກັບຊຸດ A ໄດ້ນະ, ຫຸ້ນຊຸດ A ນະ, ດຽວເຮົາຈະໄປເບິ່ງວ່າຫຸ້ນຊຸດ A ແມ່ນຫຸ້ນປະເພດໃດ. ການວິເຄາະທາງດ້ານເຕັກນິກນະ, ເຮົາສົນໃຈໃນລາຄາກັບປະລິມານການຊື້ຂາຍນະ ແລະ ເຄື່ອງມືວິເຄາະ. ເຮົາເລີ່ມຈາກຫຸ້ນກຸ່ມທຳອິດກ່ອນນະ, ເປີດລາຄານະ, ເບິ່ງແນວໂນ້ມໃນອະດີດນະ, ແນວໂນ້ມຂຶ້ນລົງນະ ແລ້ວກະແນວໂນ້ມແກວ່ງຕົວໄປດ້ານຂ້າງນະ, ຊຶ່ງວ່າສາມາດເບິ່ງຮູບກຣາຟໄດ້ດັ່ງນີ້ ດັ່ງຕໍ່ໄປນີ້ນະ. ອັນນີ້ແມ່ນຕະຫຼາດຫຼັກຊັບປະເທດໄທນະ, ຕັ້ງແຕ່ປີ 2556 ນະ, ເປັນລາຍເດືອນນະ, ມາຮອດປີ 2557 ນະ, ໄລ່ມາເປັນແນວໂນ້ມຂາຂຶ້ນນະ, ເບິ່ງຮູບນີ້. ແລ້ວກະກະສິກອນນະ, ຫຸ້ນກະສິກອນໄທ ເລີ່ມຕັ້ງແຕ່ປີ 2556 ນະ ມາຫາປີ 2557 ເປັນລາຍເດືອນນະ, ຕົວນີ້ນະ ກໍເປັນແນວໂນ້ມຂາຂຶ້ນໄປກັບທິດທາງຂອງຕະຫຼາດຫຼັກຊັບ. ບັດນີ້ມາເບິ່ງ PTTGC ນະ, PTT Global Chemical ນະ, ຕົວນີ້ເປັນແນວໂນ້ມຂາລົງ. ສ່ວນໄທອອຍນະ ເປັນແນວໂນ້ມອອກໄປທາງຂ້າງເນາະ, ຍັງບໍ່ມີແນວໂນ້ມທີ່ຊັດເຈນ. ອັນນີ້ຕະຫຼາດຫຼັກຊັບແຫ່ງປະເທດໄທອີກນະ ຕໍ່ຈາກຄູ່ເມື່ອກີ້ນີ້ນະ ເປັນແນວໂນ້ມຂາຂຶ້ນຢ່າງຊັດເຈນນະ. ເມື່ອເຮົາເບິ່ງເສັ້ນນະ ໃນຂະນະທີ່ໄທອອຍນະ ເປັນແນວໂນ້ມອອກໄປທາງຂ້າງນະ ເຫັນໄດ້ຊັດເຈນເລີຍເນາະ ຍັງບໍ່ມີແນວໂນ້ມທີ່ຊັດເຈນວ່າຈະໄປທາງຂຶ້ນ ຫຼືວ່າທາງລົງ ແຕ່ກຳລັງເລືອກທິດທາງຢູ່ວ່າຈະໄປແນວໃດນະ. ຖ້າຫຼຸດກອບ 53.75 ຂຶ້ນໄປໄດ້ນະ ແລະຕົກລົງມາບໍ່ຕ່ຳກວ່າ 53.75 ສະແດງວ່າເປັນແນວໂນ້ມຂາຂຶ້ນ. PTTGC ເນາະ ອັນນີ້ກໍແນວໂນ້ມຂາລົງຢ່າງຊັດເຈນນະ. ດັ່ງນັ້ນການວິເຄາະທາງດ້ານເຕັກນິກນະ ຢາກວິເຄາະຫຸ້ນຕ້ອງຮູ້ເລື່ອງການວິເຄາະແນວໂນ້ມເນາະ ຮູ້ຈັກເບິ່ງການເບິ່ງເທຣນນະ ແລ້ວກະຮູ້ຈັກ price pattern ນະ ແລ້ວກະເບິ່ງຄ່າສະເລ່ຍນະ ເສັ້ນຄ່າສະເລ່ຍນະ ທີ່ໄດ້ຮຽນມາໃນບົດທີ່ຜ່ານມາ ແລ້ວກະການວິເຄາະປະລິມານເນາະ ການຊື້ຂາຍ ເພື່ອຫາຄວາມໝັ້ນໃຈໃນການຫຼິ້ນຫຸ້ນເນາະ ແລ້ວກະຕ້ອງຮູ້ຈັກອິນດິເຄເຕີຕ່າງໆນະ ໃນການຕັດສິນໃຈ. ຈຸດອ່ອນເນາະທີ່ສຸດຂອງການວິເຄາະທາງດ້ານເຕັກນິກ ຖ້າເອົານັກວິເຄາະທາງດ້ານເຕັກນິກສອງຄົນເນາະ ມາວິເຄາະໃນຮູບກາບດຽວກັນນະ ອາດຈະເຫັນຄວາມແຕກຕ່າງກັນເນາະ ເນື່ອງຈາກວ່າມຸມມອງທີ່ແຕກຕ່າງກັນ ເພາະວ່າວິວຂອງແຕ່ລະຄົນໃນການເບິ່ງຮູບໃດຮູບໜຶ່ງນະ ຈະເບິ່ງໃນມຸມມອງທີ່ແຕກຕ່າງກັນ ເນື່ອງຈາກວ່າແຕ່ລະຄົນຫັ້ນມີປະສົບການຈາກສິ່ງທີ່ຕົນເອງຮຽນຮູ້ມາ ແລ້ວກະມີຄວາມອະຄະຕິຕໍ່ກັບຕະຫຼາດແຕກຕ່າງກັນນະ. ແລ້ວເຮົາຈະເຮັດແນວໃດລະ ເພື່ອບໍ່ໃຫ້ມີອະຄະຕິນະ? ລອງຄິດເອົາເອງເບິ່ງນະວ່າ ຄົນທີ່ຖືຫຸ້ນກັບຄົນບໍ່ມີຫຸ້ນຢູ່ເນາະ ໃນການເບິ່ງມຸມມອງຂອງຫຸ້ນໂຕໃດໂຕໜຶ່ງ ມັນຈະແຕກຕ່າງກັນແນວໃດນະ? ເນາະ ເວລາຄົນມີຫຸ້ນຢູ່ ເວລາຫຸ້ນລົງເນາະ ຈະມີຄວາມຮູ້ສຶກວ່າຢ້ານກົວຫຼາຍກວ່າ ໃນຂະນະທີ່ຜູ້ທີ່ໄດ້ບໍ່ມີຫຸ້ນ ເວລາເຫັນຫຸ້ນລົງກໍບໍ່ໄດ້ຮູ້ສຶກຫຍັງກັບຫຸ້ນໂຕນັ້ນ. ນັກລົງທຶນທີ່ມີຄວາມຮູ້ເຕັມຫົວນະ ແຕ່ເອົາຕົວບໍ່ລອດນະ. ກຸ່ມທຳອິດກໍແມ່ນຢ້ານນະ ໂລບມາກໂລພາເກີນໄປນະ ບໍ່ເຊື່ອກຣາຟນະ ກຣາຟບອກວ່າໃຫ້ຂາຍກໍບໍ່ຂາຍນະ ເພາະວ່າຍັງມີຂ່າວດີຢູ່. ເພາະສະນັ້ນນັກລົງທຶນທີ່ເປັນນັກລົງທຶນປະເພດເທັກນິຄໍເນາະ ຕ້ອງເຊື່ອກຣາຟ ຕ້ອງໝັ້ນໃຈໃນກຣາຟນະ. ກຸ່ມທີສອງແມ່ນເບິ່ງກຣາຟເລື້ອຍໆເນາະ ເບິ່ງຊ້ຳເກີນໄປເນາະ ແລ້ວກໍບໍ່ຕັດສິນໃຈຫຍັງ. ກຸ່ມທີສາມແມ່ນມີໃຊ້ເຄື່ອງມືເຕັມໄປໝົດນະ ແຕ່ວ່າບໍ່ສາມາດແຕກຖານນະ ສຸດທ້າຍກໍເອົາທຸກກຣາຟມາປົນກັນນະ ແລ້ວກໍເຮັດໃຫ້ເກີດຄວາມຂັດແຍ່ງໃນຕົວຂອງແຕ່ລະເຄື່ອງມືຫັ້ນນະ. ມີຂໍ້ຕໍ່ລອງຕະຫຼາດ ໝາຍຄວາມວ່າບໍ່ກ້າຕັດສິນໃຈນະ ມີຂໍ້ເອົາຂໍ້ມູນຕົວອື່ນມາກ່ຽວຂ້ອງນະ ໃນການຕັດສິນໃຈ. ບາງເທື່ອກໍໝັ້ນໃຈຕົວເອງຫຼາຍເກີນໄປນະ ຄິດວ່າຕົວເອງເກັ່ງກວ່າມິສເຕີມາເກັດນະ. ຄຳວ່າມິສເຕີມາເກັດນີ້ແມ່ນຄວາມໝາຍ ໝາຍເຖິງວ່າຕະຫຼາດນະ ເປັນ ຕົວນີ້ແມ່ນເບັນຈາມິນ ເກຣແຮມ ເປັນຄົນຕັ້ງຊື່ໃຫ້ກັບຕະຫຼາດຫຸ້ນນະ ວ່າເປັນມິສເຕີມາເກັດ. ບາງເທື່ອມິສເຕີມາເກັດກໍໃຈດີນະ ເຮັດໃຫ້ລາຄາຫຸ້ນເຮົາດີນະ ລາຄາດັດຊະນີກໍເພີ່ມຂຶ້ນ. ບາງເທື່ອມິສເຕີມາເກັດກໍໃຈຮ້າຍນະ ເຮັດໃຫ້ລາຄາຫຸ້ນຫຼຸດຕ່ຳລົງນະ. ອັນນີ້ແມ່ນບໍ່ສາມາດແຕກຖານໄດ້ນະ ມີໃຊ້ກຣາຟທຸກຢ່າງເລີຍປົນກັນນະ ຈົນເຮັດໃຫ້ບໍ່ເຂົ້າໃຈວ່າຈະໃຊ້ຕົວໃດດີ ແລະ ມັນເກີດຄວາມສັບສົນໃນການຕັດສິນໃຈໃນການຊື້ຂາຍຫຸ້ນ. ອັນນີ້ແບບລະດັບສະໝັກຫຼິ້ນນະ. ອັນນີ້ອີກຕົວຢ່າງໜຶ່ງນະ ໃຊ້ທຸກເສັ້ນເລີຍນະ ກໍເລີຍບໍ່ຮູ້ວ່າຊິຕັດສິນໃຈຊື້ ຫຼືວ່າຂາຍຈຸດໃດນະ. ແບບມືອາຊີບນະ ບໍ່ຈຳເປັນຕ້ອງໃຊ້ຫຼາຍນະ ຫາຈຸດຕັດກັນນະ ຂອງເສັ້ນ MA ນະ ມື້ທີ່ໜ້ອຍກວ່າກັບມື້ທີ່ຫຼາຍກວ່າ ແລ້ວກໍສາມາດຕັດສິນໃຈຊື້ຫຸ້ນໄດ້ເລີຍນະ. ອັນນີ້ກະຕີກຣາຟນະ ອັນນີ້ກະແບບມືອາຊີບອີກແບບໜຶ່ງນະ. ອັນນີ້ເຂົາເຈົ້າໃຊ້ເບິ່ງຮູບແບບແພັດເທີນຂອງການຊື້ຂາຍຫຸ້ນນະ ດັ່ງທີ່ເຮົາໄດ້ຮຽນມາແລ້ວໃນບົດທີ່ຜ່ານມາ. ການວິເຄາະທາງດ້ານເຕັກນິກຈະມີສອງລະດັບນະ. ອັນທີໜຶ່ງແມ່ນລະດັບທີ່ຫາກິນໄດ້, ອັນທີສອງແມ່ນລະດັບສ້າງຊື່ສຽງໃຫ້ວົງຕະກຸນເລີຍນະ ຄືຕົວຢ່າງຄົນດັງໆ ກໍມີເຊຍປອງຂອງໄທເນາະ ກັບເຊຍຍັກ ທີ່ເກັ່ງໃນເລື່ອງ ຊ່ຽວຊານເລື່ອງການລົງທຶນທາງດ້ານເຕັກນິກ. ພວກເຮົາສາມາດໄປເບິ່ງເນາະ ການວິເຄາະຫຸ້ນຂອງລາວໄດ້ເນາະ ໃນຢູທູບຫຍັງຕ່າງໆນະ. ຊຶ່ງວ່າຫຸ້ນນະ ຈະແບ່ງອອກເປັນສີ່ກຸ່ມຫຼັກໆນະ ຄືກັບເກຣດ ຄ້າຍໆກັບເກຣດສະເລ່ຍຂອງເຮົາ ເກຣດວິຊາຕ່າງໆຂອງເຮົານະ ຫຸ້ນຊຸດ A ຫຸ້ນຊຸດ B C ຫຸ້ນຊຸດ D ແລ້ວກະຫຸ້ນຊຸດ F ນະ. ນັ້ນຫຸ້ນຊຸດ A ແມ່ນຫຸ້ນທີ່ດີທີ່ສຸດຂອງປະເທດນະ ແລະກະຫຸ້ນຊຸດ B ແມ່ນຫຸ້ນທີ່ດີທີ່ສຸດຂອງອຸດສາຫະກຳແຕ່ລະປະເພດນະ. ຫຸ້ນຊຸດ C ແມ່ນຫຸ້ນທີ່ດີນະ ແຕ່ວ່າບໍ່ຕ້ອງເປັນອັນດັບໜຶ່ງນະ ເປັນເບີສອງ ເບີສາມຂອງອຸດສາຫະກຳແຕ່ລະປະເພດກໍໄດ້ນະ ແຕ່ວ່າສາມາດກາຍມາເປັນຫຸ້ນຊຸດ B ໄດ້ນະ. ຄືຕົວຢ່າງອຸດສາຫະກຳໂທລະຄົມມະນາຄົມຂອງໄທນະ ກໍຈະມີ DTAC ນະ ມີ True ນະ ແລ້ວກໍມີ AIS ນະ. C ນີ້ອາດຈະແມ່ນ DTAC ນະ ຫຼືວ່າ True ໃນຂະນະທີ່ຊຸດ B ນີ້ກໍຈະເປັນ AIS ນະ ຫຼືວ່າອາດຈະເປັນ A ກໍໄດ້ AIS ແນ່ເນາະ. ຫຸ້ນ D ນະ ແມ່ນຫຸ້ນນະ ທີ່ໜ້ອຍລົງໄປນະ ໃນກຸ່ມອຸດສາຫະກຳນັ້ນໆ ບາງໄຕມາດຈະຂາດທຶນ ບາງໄຕມາດຈະໄດ້ກຳໄລນະ ບາງປີມີເງິນປັນຜົນ ບາງປີບໍ່ມີເງິນປັນຜົນນະ. ຫຸ້ນຊຸດ F ນະ ຂາດທຶນທຸກປີນະ ຄືປຽບສະເໝືອນກັບເຮົາ ວິຊາຮຽນຕ່າງໆແຫຼະນະ ເວລາເຮົາໄດ້ F ນະ ກໍໝາຍເຖິງບໍ່ຜ່ານນະ. ບັດນີ້ສິ່ງສຳຄັນນະ ເຄື່ອງມືໃນການວິເຄາະທາງດ້ານເຕັກນິກນະ ກໍຈະໃຊ້ time frame ແຕກຕ່າງກັນນະ. ຕົວຢ່າງບາງທີອາດຈະໃຊ້ເປັນລະດັບນາທີນະ ລະດັບວັນ ລະດັບໄຕມາດ 3 ເດືອນ 6 ເດືອນນະ 1 ປີນະ 10 ປີ 20 ປີ ຕໍ່ໆໄປນະ. ຊຶ່ງວ່າ time frame ແຕ່ລະອັນນະ ກໍຈະໃຊ້ກອບທາງດ້ານເຕັກນິກບໍ່ຄືກັນນະ. ອັນນີ້ແມ່ນ time frame ເປັນລາຍເດືອນນະ ຕະຫຼາດຫຼັກຊັບແຫ່ງປະເທດໄທນະ ເຮົາຈະເຫັນວ່າເປັນແນວໂນ້ມຂາຂຶ້ນ. ບັດນີ້ເປັນລາຍປີນະ ບໍ່ແມ່ນນະ ເປັນລາຍເດືອນຄືກັນນະ ແຕ່ວ່າຂະຫຍາຍອອກມານະ. ຖ້າເບິ່ງເປັນແນວໂນ້ມໄລຍະຍາວເປັນລາຍເດືອນນີ້ ແບບນີ້ເນາະ ເບິ່ງຄືວ່າມັນບໍ່ໄດ້ເປັນແນວໂນ້ມຂາຂຶ້ນນະ. ຕະຫຼາດຫຼັກຊັບແຫ່ງປະເທດໄທເນາະ ເບິ່ງຄືວ່າຍັງບໍ່ໄດ້ເລືອກຂ້າງເທື່ອ ຖ້າສົມມຸດວ່າຍັງບໍ່ສາມາດຜ່ານຈຸດນີ້ໄດ້ນະ ກໍຍັງບໍ່ສາມາດຕອບໄດ້ວ່າມັນຈະເປັນແນວໂນ້ມຂາຂຶ້ນ ຫຼືວ່າຈະເປັນແນວໂນ້ມອອກໄປທາງຂ້າງ ຄືກັນນະ. ໄລຍະນີ້ນະ ເປັນໄລຍະຂາຂຶ້ນນະ ແຕ່ວ່າຕອນນີ້ເນາະ ຫຸ້ນໄລຍະຂາລົງ ເປັນໄລຍະຂາຂຶ້ນໃນຊ່ວງກອບໂຕນີ້ນະ ແຕ່ວ່າກອບລວມຫັ້ນມັນບໍ່ໄດ້ຂຶ້ນເທື່ອນະ ຍັງອອກໄປທາງຂ້າງຢູ່ໂຕນີ້ ຄືກັນນະ. ເມື່ອຂະຫຍາຍຈຳນວນເດືອນ ຈຳນວນປີເຂົ້າໄປນະ ກໍຍັງບໍ່ເຫັນແນວໂນ້ມທີ່ຊັດເຈນວ່າຈະເປັນແນວໂນ້ມຂາຂຶ້ນໄປໄດ້ໄລຍະຍາວຫຼືບໍ່. ບັດນີ້ເປັນລາຍອາທິດນະ ເພີ່ມຈຳນວນປີຂຶ້ນໄປອີກນະ ແຕ່ວ່າເປັນລາຍອາທິດໂຕນີ້ນະ ກໍຈະເຫັນວ່າເປັນແນວໂນ້ມຂາຂຶ້ນນະ ແຕ່ວ່າຈຸດນີ້ນະ ກໍຍັງບໍ່ສາມາດຕອບໄດ້ວ່າຈະໄປທາງໃດນະ ຕ້ອງມາຕີກອບສ້າງກຣາຟຕື່ມອີກ. ນັ້ນຫຸ້ນແຕ່ລະຊຸດໃຊ້ time frame ບໍ່ຄືກັນນະ ເນື່ອງຈາກວ່າຫຸ້ນໃນກຸ່ມ A ເນາະ ເປັນຫຸ້ນທີ່ດີທີ່ມີກຳໄລຢູ່ຕະຫຼອດນະ ສາມາດເບິ່ງເປັນໄລຍະຍາວໄດ້ time frame ໄລຍະຍາວໄດ້ ແຕ່ວ່າພວກຫຸ້ນກຸ່ມ F ກຸ່ມ C ກຸ່ມ B ຕ່າງໆນີ້ນະ ມັນມີຄວາມຜັນຜວນຫຼາຍນະ ອາດຈະຕ້ອງເບິ່ງ time frame ໄລຍະສັ້ນ. ຕົວຢ່າງ ບາງກອກເມໂທຣນະ ທາງດ່ວນນະ ກຸງເທບນະ time frame ໂຕນີ້ແມ່ນເປັນລາຍເດືອນນະ ເປັນລາຍມື້ນະ ເປັນລາຍມື້ຢູ່ ແຕ່ວ່າເບິ່ງໃນກອບ 4 ເດືອນ 5 ເດືອນນະ ເບິ່ງເປັນແນວໂນ້ມຂາຂຶ້ນໂຕນີ້. ບັດນີ້ມາເບິ່ງກອບກວ້າງໃຫຍ່ຂຶ້ນໄປອີກນະ ບໍ່ແມ່ນເປັນລາຍນາທີເນາະ ໂທດ ມັນເປັນລາຍນາທີ ທຸກໆ 15 ນາທີນະ. ເມື່ອກີ້ນີ້ເປັນລາຍມື້ ເປັນລາຍມື້ ເປັນແນວໂນ້ມຂາຂຶ້ນ ແຕ່ວ່າເປັນລາຍນາທີເນາະ ເປັນແນວໂນ້ມອອກໄປທາງຂ້າງ. ເປັນລາຍ 60 ນາທີເນາະ 60 ນາທີ ເປັນລາຍຊົ່ວໂມງນະ ເປັນແນວໂນ້ມຂາຂຶ້ນນະ ເປັນລາຍ ຈັກຊົ່ວໂມງນີ້? 4 ຊົ່ວໂມງເນາະ, ທຸກໆ 4 ຊົ່ວໂມງນະ ກໍຈະເປັນແນວໂນ້ມຂາຂຶ້ນນະ ເຫັນບໍ່? ທີ່ກ່າວມາກໍຄືບອກວ່າແຕ່ລະນະ ແຕ່ລະ time frame ນະ ທີ່ແຕກຕ່າງກັນ. ດັ່ງນັ້ນ ມຸມມອງໃນການເບິ່ງນະ ລາຄາຂອງການປ່ຽນແປງຂອງຫຸ້ນເນາະ ຫຼືວ່າທິດທາງຂອງຫຸ້ນກໍຈະແຕກຕ່າງກັນ. ນັ້ນເຄື່ອງມືນະ ທີ່ໃຊ້ກໍຈະຕ້ອງແຕກຕ່າງກັນ. ອັນທີສາມເນາະ ສຳຄັນນະ ເລື່ອງການຮູ້ຈັກຕົນເອງເນາະ ເພື່ອກຳນົດກົນລະຍຸດການລົງທຶນ. ເຮົາຕ້ອງຮູ້ຕົນເອງວ່າເຮົາເປັນຄົນປະເພດໃດ. ໜຶ່ງ ເຮົາອາດຈະເປັນນັກເກັງກຳໄລເນາະ ເພາະວ່າເຮົາຮູ້ສຶກວ່າເຮົາມີຄວາມຊ່ຽວຊານໃນເລື່ອງການເບິ່ງກຣາຟນະ ຫຼືວ່າຮູ້ຈັກນຳໃຊ້ເທັກນິກໃນການວິເຄາະຫຸ້ນນະ ແລ້ວກະມີຄວາມທ້າທາຍໃນການເອົາຊະນະນະ ທ້າທາຍໃນການເອົາຊະນະ ຫຼືວ່າເກັງກຳໄລໃນຫຸ້ນໃນໄລຍະສັ້ນໆເນາະ. ບາງຄົນອາດຈະຫຼິ້ນເປັນນັກລົງທຶນເປັນຮອບນະ ຊຶ່ງວ່ານັກລົງທຶນເປັນຮອບນີ້ຈະໃຊ້ເວລາຢູ່ປະມານ 3 ຫາ 6 ເດືອນນະ ໃນການລົງທຶນຫຸ້ນຕົວໃດຕົວໜຶ່ງ. ມັນເຖິງຮອບລົງນະ ກໍໄປຊື້ຫຸ້ນ, ມັນເຖິງຮອບຂຶ້ນນະ ຂຶ້ນໄປຮອດສຸດແລ້ວກໍຂາຍຫຸ້ນນະ. ອັນນີ້ຈະເປັນນັກລົງທຶນເປັນຮອບ ຫຼືວ່າເຮົາອາດຈະເປັນ VI ເນາະ ລົງທຶນຕອນນີ້ແລ້ວຖືຫຸ້ນໄປອີກເປັນ 3-4 ປີນະ. ດັ່ງນັ້ນ time frame ຂອງນັກລົງທຶນແບບປະເພດ VI Value Investor ນະ ຈະໃຊ້ time frame ເປັນໄລຍະຍາວຫຼາຍກວ່າ. ຕົວຢ່າງຫຸ້ນກຸ່ມ A ນະ ຫຸ້ນກຸ່ມ A ຕ່າງໆນະ ກໍຈະເປັນ BBL ນະ ທະນາຄານກຸງເທບນະ ທະນາຄານໄທພານິດ SCB KBank ນະ ທະນາຄານກະສິກອນນະ PTTGC ແມ່ນ PTT Global Chemical ນະ SCC ກໍແມ່ນຫຸ້ນຊີມັງນະ PTT ນະ ກັບ ປຕທ ນະ PTT EP ອັນນີ້ແມ່ນ ປຕທ ສຳຫຼວດນະ ແລ້ວກໍ TOP ນະ Thai Oil ນະ ຕໍ່ມາກໍແມ່ນ Advance ນະ ແມ່ນ AIS ຫັ້ນນະ. ນັກເກັງກຳໄລນະ ຈະຫຼິ້ນຫຸ້ນໃນກຸ່ມ A ນີ້ນະ ໃນຕອນທີ່ເປັນຫຸ້ນທີ່ຢູ່ໃນແນວໂນ້ມຂາຂຶ້ນນະ. ສ່ວນນັກລົງທຶນເປັນຮອບນະ ຈະຫຼິ້ນໂຕທີ່ລົງແຮງໆນະ ຊື້ໄວ້ແລ້ວກໍຖ້າຂາຍໃນຮອບຕໍ່ໄປນະ. ຄືຕົວຢ່າງກະສິກອນຕົວນີ້ນະ ກໍເປັນແນວໂນ້ມຂາຂຶ້ນນະ ເປັນລາຍມື້ເນາະ ກະສິກອນເປັນລາຍມື້ອີກ. ຫຸ້ນຊີມັງນະ SCC ບໍ່ແມ່ນ ໂທດເນາະ ຕົວນີ້ແມ່ນ SCB ນະ ອັນທະນາຄານໄທພານິດນະ ກໍເປັນແນວໂນ້ມຂາຂຶ້ນ. ຕົວນີ້ PTT ນະ ປຕທ ນະ ກໍເປັນແນວໂນ້ມຂາຂຶ້ນນະ. ແລ້ວກໍຕົວນີ້ເປັນ ປຕທ ສຳຫຼວດເນາະ ປຕທ ສພ ເນາະ ຕົວນີ້ນະ ກໍເປັນແນວໂນ້ມຂາຂຶ້ນ. ສະຫຍາມຊີເມັນນະ ກໍເປັນແນວໂນ້ມຂາຂຶ້ນ SCC Advance ນີ້ ຕົວນີ້ນະ ເປັນແນວໂນ້ມອອກໄປທາງຂ້າງນະ ຍັງບໍ່ມີແນວໂນ້ມທີ່ຊັດເຈນນະ. ຕົວນີ້ໄທອອຍເນາະ ແນວໂນ້ມອອກໄປທາງຂ້າງເນາະ ຕົວນີ້ນະ ໄຊເວນະ. PTTGC ຕົວນີ້ແນວໂນ້ມຂາລົງຊັດເຈນນະ. ດັ່ງນັ້ນການຕິດຕາມອິນເດັກນະ ກໍອິນເດັກ ຫຼືວ່າດັດຊະນີໂດຍລວມນະ ຂອງໄທກໍແມ່ນເຊັດ ຂອງລາວກໍແມ່ນ LSX ນະ ຫຼືວ່າດາວໂຈນຕ່າງໆນະ ເພື່ອໃຫ້ຮູ້ວ່າແນວໂນ້ມນະ ຂອງຕະຫຼາດຈະເປັນແນວໃດ ເຊິ່ງຈະໄດ້ວາງແຜນກົນລະຍຸດນະ ໃຫ້ມັນຖືກຕ້ອງນະ. ບາງເທື່ອແນວໂນ້ມຂາຂຶ້ນອາດຈະຫຼິ້ນຫຸ້ນເຕັມພອດນະ ແນວໂນ້ມພັກຖານອາດຈະຫຼິ້ນເຄິ່ງພອດນະ ແນວໂນ້ມຂາລົງນະ ເຊົາຫຼິ້ນ ຫຼືວ່າບາງເທື່ອອາດຈະເຊົາຫຼິ້ນຫຸ້ນບໍ່ໄດ້ນະ ເນື່ອງວ່າຈະຕິດດອຍຢູ່ຕອນນັ້ນ. ຫຸ້ນຕິດດອຍໝາຍຄວາມວ່າຫຸ້ນທີ່ເຮົາຊື້ລາຄາແພງທີ່ສຸດນະ ຢູ່ຈຸດສູງສຸດນະ ບັດນີ້ມັນຕົກລົງມາແລ້ວປຸບນະ ມັນຂາດທຶນຫຼາຍແລ້ວເຮົາຂາຍບໍ່ໄດ້ນະ. ອັນນີ້ກໍແມ່ນຈົບບົດທີ 8 ນະ ມີຄຳເວົ້າຂອງທ່ານ ໂມຮຳມັດ ຄານທີນະ ຄານດີນະ. ອະນາຄົດຂອງເຮົາແຕກຕ່າງກັນອອກໄປນະ ຂຶ້ນຢູ່ກັບເຮົາວ່າເຮົາຈະລົງມືເຮັດຫຍັງໃນມື້ນີ້ນະ. ເພິ່ນຈະເປັນຕົວບອກວ່າເປັນພື້ນຖານໃຫ້ແກ່ອະນາຄົດເຮົາ. ຖ້າເຮົາມີ foundation ໃນການຮຽນຮູ້ທາງດ້ານເຕັກນິກເນາະ ຫຼືວ່າວິເຄາະຫຸ້ນທາງດ້ານ technical ເນາະ ເກັ່ງໆເນາະ ອະນາຄົດເຮົາອາດຈະກາຍເປັນຜູ້ຊ່ຽວຊານນະ ທາງດ້ານການວິເຄາະກຣາຟເນາະ ວິເຄາະທາງດ້ານເຕັກນິກກໍໄດ້. ອີກແບບໜຶ່ງກໍຄືວ່າເຮົາສົນໃຈໃນການວິເຄາະປັດໄຈພື້ນຖານ ແລ້ວເຮົາສົນໃຈ ມີ Warren Buffett ເປັນ idol ເຮົາກໍຮຽນຮູ້ຕົວນັ້ນ ອະນາຄົດເຮົາອາດຈະລົງທຶນ ແລ້ວປະສົບຄວາມສຳເລັດຄືກັນກັບ Warren Buffett ກໍເປັນໄປໄດ້. ແລ້ວກໍຂໍຝາກກັນໄວ້ທຸກຄົນນະ ຂໍຂອບໃຈ.